ສະບາຍດີທຸກຄົນ ມາກິນເຂົ້າສວຍນຳກັນທຸກຄົນ. ໄດ້ເວລາກິນເຂົ້າສວຍລະ. ມາພົບກັບຊ່ອງວິນລະມົນ ພາກິນພາທ່ຽວເນາະ. ມື້ນີ້ກໍມີຂົ້ວປາກະປ໋ອງ ແລ້ວກໍມີໄຂ່ຕົ້ມ ແລ້ວກໍມີຜັດຊີ້ນໝູໃສ່ໄຂ່ ໃສ່ໜໍ່ໄມ້ໜ້ອຍໜຶ່ງ. ມື້ນີ້ເນັ້ນໂປຣຕີນລ້ວນໆ. ກໍມີເຂົ້າຕົ້ມສາມຫຼ່ຽມ ເຂົ້າຕົ້ມໝູ ເຂົ້າສວຍ. ກິນເຂົ້າຂາວ. ຍັງອອກກຳລັງກາຍເໝືອນເດີມ ຍັງຄວບຄຸມອາຫານເໝືອນເດີມ. ອອກກຳລັງກາຍທຸກມື້. ບ່າຍນີ້ພັກໄປທ່ຽວ. ດຽວຈະເອົາຄລິບທ່ຽວມາໃຫ້ເບິ່ງ. ແຖວໃກ້ໆນີ້ແຫຼະ. ກິນເຂົ້າແລ້ວກໍເລັ່ງວຽກເນາະທຸກຄົນ. ຕັດເຊືອກ ເລີ່ມມີເຄື່ອງລູກຄ້າມາຫຼາຍລະ. ຈັກໜ້ອຍໃກ້ຊິອອກພັນສາແລ້ວ ຢ້ານບໍ່ມີເວລາເຮັດຄລິບຢູ່. ແຕ່ກໍຊິພະຍາຍາມເນາະ. ໄຂ່ ໄຂ່ເຫຼືອງ ຂ້ອຍບໍ່ຄ່ອຍມັກປານໃດ ໄຂ່ເຫຼືອງ ແຕ່ວ່າກິນໄດ້ຢູ່. ໄຂ່ຂາວມັນກິນໄດ້ເທົ່າໃດແຮ່ງດີ. ເຮົາອອກກຳລັງກາຍໜັກເນາະ ມັນຊິເຮັດໃຫ້ເພີ່ມກ້າມເນື້ອ. ກິນມື້ລະສາມໜ່ວຍ ມັນກິນໄດ້ເນາະ. ບາງມື້ມັນກໍບໍ່ຢາກແມ້ທຸກຄົນເອີຍ ໄຂ່ກໍໄດ້. ເຮົາກໍເຮັດຫຼາຍເມນູເນາະ ເຮັດ ໄຂ່ມັນມີໂປຣຕີນຫຼາຍ. ມີຄົນຖາມວ່າ ເຈົ້າອົດເຂົ້າຈັກຄາບ? ກໍແລ້ວແຕ່ເນາະ ບາງມື້ຫັ້ນນະ ຕອນແລງຫັ້ນ ຄັນຫິວກໍກິນ ກິນ ແຕ່ວ່າເຮົາບໍ່ກິນເດິກທຸກຄົນ. ແຕ່ວ່າຄັນແລ້ວແຕ່ບາງມື້ຂ້ອຍກໍບໍ່ຫິວ ຂ້ອຍກໍບໍ່ໄດ້ກິນນະ. ຕອນເຊົ້າຫັ້ນຮູ້ວ່າແມ່ນ 100% ບໍ່ໄດ້ກິນ ເພາະວ່າກິນກາເຟແລ້ວມັນອີ່ມທຸກຄົນ. ຊິເປັນກາເຟດຳບໍ່ ຫຼືວ່າກາເຟອີ່ຫຍັງກໍແລ້ວແຕ່ ກາເຟເພື່ອສຸຂະພາບບໍ່ ກາເຟອີ່ຫຍັງກໍແລ້ວແຕ່ ກິນແລ້ວມັນອີ່ມ. ເພື່ອຕອນບ່າຍເພື່ອຕ້ອງກິນ ບາງເທື່ອກໍອີ່ມຮອດແລງເລີຍ. ກໍບໍ່ໄດ້ກິນ ແລ້ວແຕ່ຈັງຫວະ. ກິນໄດ້ ເພິ່ນບໍ່ໃຫ້ອົດ ເພິ່ນໃຫ້ກິນຖືກໂມງຖືກເວລາ ບໍ່ກິນເດິກ ແລ້ວກະກິນປະລິມານທີ່ຮ່າງກາຍເຮົາຕ້ອງການລະພໍ ແບບບໍ່ໃຫ້ມັນເກີນຫັ້ນນະທຸກຄົນ. ຊຸມື້ເຮົາກິນເຂົ້າບ່ວງໜຶ່ງສອງບ່ວງຊີ້ເນາະ ຕອນເຊົ້າເຮົາບໍ່ກິນ ເຮົາໄລ່ເອົາໂລດ. ຕອນເຊົ້າບໍ່ໄດ້ກິນເຂົ້າເນາະ ເຮົາໄລ່ເອົາເປັນສອງບ່ວງ ຫຼື ສາມບ່ວງ ບ່ວງບໍ່ແມ່ນບ່ວງເລິກໆຫັ້ນໃດ ບ່ວງແບນໆຫັ້ນ ເຮົາກໍກະເອົາ ເພາະວ່າເຮົາທົດແທນຕອນເຊົ້າ ເຮົາບໍ່ໄດ້ກິນເນາະ. ຄັນວ່າເຮົາກິນໄປບໍ່ໝົດ ແລ້ວກໍຈົ່ງໄວ້ຄືຈັ່ງຊີ້ ຄັນມັນໝົດແລ້ວ ເຮົາກິນໄປພໍອີ່ມຫັ້ນນະທຸກຄົນ ຮູ້ສຶກວ່າຕົວເອງອີ່ມແລ້ວກໍເຊົາ. ແຕ່ວ່າອອກກຳລັງກາຍນີ້ຕ້ອງເຮັດສະໝ່ຳສະເໝີ ໃຫ້ອອກປົກກະຕິ ໃຫ້ກຳນົດໂລດວ່າເຈົ້າຊິພັກຈັກມື້ອອກກຳລັງກາຍ ພັກສອງມື້ບໍ ເສົາອາທິດບໍ. ແຕ່ຂ້ອຍກຳນົດຕົວເອງ ຂ້ອຍຊິພັກມື້ດຽວ ວັນທິດລະແລ້ວ. ບາງເທື່ອວັນທິດເຮົາກໍຢາກໄປຫັ້ນໄປນີ້ຊີ້ນະ ໄປຕະຫຼາດບໍ ຊີ້ ບາງເທື່ອຢາກໄປຫຼິ້ນໄປທ່ຽວ. ໄປແລ້ວທຸກຄົນ ອີ່ມແລ້ວ ບາຍບາຍ ເຈີກັນຄລິບໜ້າ.